ງາມທັງກາຍ ງາມທັງໃຈ ງາມຕັ້ງແຕ່ເສັ້ນຜົມຈົນຮອດຂົນໜ້າແຂ້ງ. ຫຸ່ນດີ ເສັ້ນຜົມຫອມນຸ້ມນວນ ຊ່ວຍໃຫ້ເປັນຕາຊິ້ນ ເພາະວ່າດາດ້າໃຊ້ຢາສະຜົມສູດໃໝ່ຂອງເຄຍ. ຖ້າດາດ້າພ້ອມທີ່ຈະທຸ່ມລົງທຶນແດ່ໜ້ອຍໜຶ່ງເນາະ ວິທີເອື້ອຍສະໝັກຜູ້ຍິງນ້ອງ ບໍ່ແມ່ນຜົມປອມ ໂອ້ຍ ໂຕປອມ ໜ້າປອມ ຄົນກະປອມ. ແລ້ວນີ້ຄິດຈັ່ງໃດນີ້ຮະ ຄືລົງທຶນແຕ່ງເປັນຍິງເພື່ອໄປປະກວດນີ້? ກະພໍດີຢາກໄດ້ຄອມໃໝ່ ອີກຢ່າງເຮົາລົງປະກວດນີ້ ມັນກະບໍ່ໄດ້ມີຫຍັງເສຍຫາຍເນາະ. ແຕ່ງໜ້າໃຫ້ຕີໜ້າງາມບໍ່? ເອົາແບບງາມໆເລີຍເດີ. ງາມແລ້ວ. ໜ້າຄືສຸດເລີຍໂສລານະ. ຂໍຕ້ອນຮັບກັບນ້ອງຕີນາ. ຕີນາ ຫຼືຜີບ້າ? ເຮີ້ຍ ຍັງບໍ່ເຫັນເທື່ອ ດຽວເຫັນແລ້ວຊິຕົກໃຈ. ແທນແທນແທນ. ຈ້າເອ ສະບາຍດີອ້າຍແສນດີ ນ້ອງເອງມີຊື່ວ່າຕີນາ ໜ້າຕາໜ້າຮັກບໍ່? ໂອ້ ງາມແທ້ວະ. ຕີນາແມ່ນບໍ່ ຫຼືວ່ານິວເຄຍ? ກະຕີນາແຫຼະເນາະ. ປາກຫວານ ອ້າຍແສນດີນະ. ງາມອີ່ຫຼີເດ້ເອື້ອຍ. ຕົບປາກຫັ້ນ. ໂອ້ຍ ໂອ້ຍ ຕີນາຂໍໂທດ. ເອີ ຕີນາ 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 ຕີນາ. ຂອບໃຈເອື້ອຍໂສລາຫຼາຍໆເດີ ທີ່ໃຫ້ຕີນາມີໃບໜ້າໃບຕາທີ່ງາມແບບນີ້ນະ. ນິວເຄຍ. ໂອ້ຍ ຢ່າເອີ້ນເອື້ອຍໂສລານະ. ມັນຈະໄປເຮັດຈັ່ງໃດວະ ຄືວ່າຈາກຜີ ຄືວ່າກາຍເປັນຄົນໄດ້ຂະໜາດນີ້ເລີຍ? ຕົວວ່າຍັງໄງ? ງາມ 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 ງາມ. ເປັນຜູ້ຍິງຮັກນວນສະຫງວນໂຕນີ້ແມ້. ນິວເຄຍນີ້ເກັ່ງເນາະ ວ່າແຕ່ເຮັດຈັ່ງໃດຫັ້ນ ຄືໄດ້ຂະໜາດນີ້? ນີ້ ຢາກຮູ້ແລ້ວແມ່ນບໍ່? ຢາກຮູ້ມາໃກ້ໆແມ້. ຫື? ຫຍັງເຂົ້າມາໃກ້ໆ? ມານີ້ ກະຈັ່ງຊີ້ ຈັ່ງຊີ້ ຈັ່ງຊີ້ນີ້ເດ້. ມັນຄັນນະ. ຄັນຍັງແປງນົມຊິຕາຍ. ອຸ້ຍ ໃຫຍ່ເກີນໄປນະ ນ້ອງຕີນາຂໍໂທດ ດຽວນ້ອງຕີນາຂໍຕົວໄປເຂົ້າຫ້ອງນ້ຳກ່ອນເດີ. ເອີ ເຄຍ ວ່າແຕ່ເປັນຫຍັງເຄຍຄືບໍ່ໄປປະກວດນຳເຂົາເຈົ້າ? ແສນດີຮູ້ບໍ່ ເຄຍນະປະກວດມາຫຼາຍເວທີແລ້ວໃດ໋ ແຕ່ວ່າບໍ່ເຄີຍເຂົ້າຮອບຈັກເທື່ອ. ເອົ້າ ເປັນຫຍັງຄືວ່າຊັ້ນ? ແຕ່ວ່າການທີ່ເຂົ້າໄປປະກວດນະ ມັນກະມີຜົນດີຫຼາຍຢ່າງໃດ໋ ຜູ້ເຂົ້າປະກວດກະໄດ້ປະສົບການໃໝ່ໆອີກ. ຂໍ້ດີມັນກະມີຢູ່ ຂໍ້ເສຍມັນກະມີຄືກັນ ແຕ່ວ່າ ດຽວ ຂໍ້ເສຍ ຂໍ້ເສຍມັນຄືອີ່ຫຍັງ? ກະພວກສວຍໂອກາດຫັ້ນເດ ພວກນີ້ນະ ເຂົາເຈົ້າຊິມີການຊື້ຈ້າງ ແບບກັກລາງວັນໄວ້ໃຫ້ຜູ້ນັ້ນຜູ້ນີ້ ແລ້ວແບບ ເຄຍເຫັນແລ້ວເຄຍກະແບບເສຍໃຈນະ. ຄົນທີ່ວ່າຢາກໄປປະກວດແທ້ໆ ມີຄວາມສາມາດແທ້ໆ ແຕ່ກະບໍ່ໄດ້ກະມີ. ໂອ້ ຊັ້ນເຄຍກະບໍ່ຕ້ອງໄປກະໄດ້. ບໍ່ໄປຢູ່ແລ້ວ. ຈັ່ງໃດເຄຍກະເປັນທີໜຶ່ງຢູ່ແລ້ວ. ທີໜຶ່ງຫຍັງ? ທີໜຶ່ງໃນໃຈແສນດີຫັ້ນເດ້. ເອົາກະແທ້. ໂອ້ຍ ຕີນາ ຫຼົງສຽງອີກແລ້ວ ສະຫວີດກັນຄັກແທ້ເອົາວ່າເນາະ. ສຽງໂຄດໃຫຍ່ເລີຍເມື່ອກີ້. ໂອ້ ມັນຄຸ້ນກັບລຸກນີ້ນາ. ແສນດີເຮັດຫຍັງກັບນິວເຄຍຫັ້ນນາ ຫຼືວ່າເອື້ອຍໂຊລາຂອງຕີນາຫັ້ນນາ? ບໍ່ ກະຖາມເຄຍວ່າເປັນຫຍັງຄືບໍ່ປະກວດນຳ. ໂອ້ຍ ແນວນິວເຄຍບໍ່ໄດ້ງາມຄືຕີນາຊີ້ນະ. ປີນີ້ນະ ມົງກຸດນະຕ້ອງເປັນຂອງຕີນາແນ່ນອນເລີຍ. ດີໃຈຫຼາຍເກີນໄປ. ແສນດີ ແສນດີບໍ່ຢາກລອງແຕ່ງເບິ່ງບໍ? ບໍ່ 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 ບໍ່ຕ້ອງແຕ່ງໃຫ້ແສນດີດອກ ເຈົ້ານາຍແສນດີຊິລຳລື່ນຕີນາ ຕີນາຊິໄດ້ມົງ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ມັນບໍ່ເຄີຍໄດ້ຮຽນ. ກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ໂອ້ ຂີ້ຝຸ່ນຫຼາຍ ຊ່ວງນີ້ອາກາດແຫ້ງ. ໂອ້ຍ ມາອີກແລ້ວເນາະ ເພາະ ເອົາມັນ ຈັ່ງໃດແມ່ມັນ ບໍ່ໄຫວແລ້ວເດ້. ໂອ້ ຊິເອົາຕອນນີ້ເລີຍຫວາແມ່ມັນ? ເຈົ້າຄິດອີ່ຫຍັງຢູ່ກໍໄດ້ ແລ້ວກໍຮູ້ຫົວສະໝອງເຈົ້າເນາະ. ຂ້ອຍເຈັບທ້ອງ. ໂອ້ ຫວາ ຄືວ່າຊິເອົາຊ້ຳຕອນທ່ຽງອີກຊັ້ນດອກ. ເຈົ້າເອີຍເນາະ ເຈົ້າເນາະ ຫົວເຈົ້າຫັ້ນເນາະ ບໍ່ຄິດເລື່ອງຫຍັງແຕ່ລະມື້ເນາະ ຄິດແຕ່ເລື່ອງດຽວເລີຍເນາະ. ຊ່ອຍຂ້ອຍແດ່ນີ້ ເບິ່ງເຄື່ອງເບິ່ງຂອງ ເບິ່ງເງິນເບິ່ງຄຳໃຫ້ຂ້ອຍແດ່ນີ້. ຢູ່ໃນເຂົາຊິມາເອົາເງິນຕອນແລງ. ເຈົ້າກໍ ໂອ້ ຂ້ອຍເຈັບທ້ອງແຮງ ຂ້ອຍບໍ່ໄຫວແລ້ວ ຂ້ອຍຊິໄປ. ໄປ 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 ຮັກດອກຈຶ່ງຫຍອກຫຼິ້ນ. ໂອ້ຍ ເອົາເງິນໃຜມາຫຼາຍເລີຍ. ສະບາຍດີ ຄຳແກ້ວ. ຈັ່ງໃດນີ້ ຈະມາເອົາເງິນແລ້ວຫວານີ້ນະ? ໂດຍ. ດຽວກຽມໄວ້ໃຫ້ຮຽບຮ້ອຍແລ້ວເນາະ ແຕ່ວ່າດຽວຖ້າອາບຶດໜຶ່ງ. ໂດຍ ໄດ້. ຂ້ອຍຊິເຂົ້າໄປໃນ ຊິໄປເຂົ້າຫ້ອງນ້ຳແປັບໜຶ່ງ ເຈັບທ້ອງແຮງ. ເຈົ້າ. ເດີ ຖ້າບຶດໜຶ່ງ. ໂດຍ ໂດຍ. ຝາກເລື່ອງໄວ້ກັບ ອັນນ່າ ອ້າຍເພິ່ນແລ້ວ. ໂດຍ. ຈະໄດ້ອອກມາ ຖ້າບຶດໜຶ່ງເດີ. ເຈົ້າ ໂດຍ ໂດຍ ເອື້ອຍ. ເອີຍ ບຸງກີ ສະບາຍດີ. ເຮົາເຄີຍຮູ້ຈັກກັນມາກ່ອນບໍ່? ຄືວ່າຄຸ້ນໆເດ້ນີ້. ຄຸ້ນໆ ຄຸ້ນແບບໃດ? ອ້າຍອາດຈະເຫັນນ້ອງໃນໂທລະທັດຕິບໍ? ບໍ່ແມ່ນ ບໍ່ແມ່ນ. ເອ ຈື່ບໍ່ອອກນະ ມັນຄຸ້ນຢູ່ໃນສະໝອງນີ້ແຫຼະ ຈັກແມ່ນເຄີຍແບບວ່າຕ້ອງໄດ້ນັ້ນນຳກັນນີ້ໃດ໋. ເອ ນ້ອງເປັນນາງງາມ ຜົມງາມເດ ນ້ອງຢູ່ໃນໂທລະທັດ ອ້າຍຈະຄຸ້ນໂທລະທັດ. ວ່າ ບໍ່ແມ່ນ ບໍ່ແມ່ນ. ເອ ຢູ່ໃສນໍ ເບິ່ງນີ້ ຄຸ້ນອີ່ຫຼີອີ່ຫຼໍເດ້. ໜ້າຮັກ ແລະ ສົດໃສ ຫົວໃຈເຈົ້າຊ່າງແສນດີ ແວວຕາໜ້າຮັກອ່ອນຫວານ ຄົນງາມໜ້າຮັກແບບນີ້ ໜ້າຮັກແບບຊີ້ນະ ຮັບຮອງມົງກຸດຂອງນາງສາວຜົມງາມຜົມຫອມນີ້ນະ ບໍ່ຂາດມືເຮົາໄປຢ່າງແນ່ນອນ ເພາະວ່າເຮົາກະຍັດເຕັມໆແດ່ ຍັດຫຼາຍບໍ່ໄດ້ ກໍຍັງຮູ້ໄປ ເຮົາຈະໄດ້ເປັນນາງສາວຜົມງາມລະດັບບ້ານ, ລະດັບເມືອງ, ລະດັບແຂວງ, ລະດັບປະເທດ. ໄປຖືກຕົວໃດມາ ຄືມາສັກນີ້ສັກງໍເກັ່ງນີ້? ໄປໃສມາ ຄືມາສັກນີ້ສັກງໍຢູ່ນີ້? ໄປຫາອະນາຄົດ. ໄປຫາອະນາຄົດ? ເພາະວ່າບາງທີຊິໄດ້ເປັນດາລາ ຊິບໍ່ໄດ້ມາຢູ່ຮ້ານເສີມສວຍ ເງິນເດືອນຕ່ຳໆຈັ່ງຊີ້. ຖ້າໄປຫາອະນາຄົດ ມັນຄືຊິມີແຕ່ຕາຍຫັ້ນແຫຼະ ເພາະອະນາຄົດມຶງຕ້ອງຕາຍ. ຖອຍແທ້. ຖອຍມາແຕ່ດົນ. ໂອ້ຍ ພໍດີໄປສະໝັກນາງງາມ ຜົມງາມ ຜົມຫອມ ອີ່ຫຍັງຊີ້ນະ. ສະໝັກໄດ້ຈັ່ງໃດ? ຜົມກັບຜົມປອມ ເຂົາຈະເອົາຜົມແທ້. ນີ້ໆໆໆ ອັນນັ້ນດຶງແລ້ວກະຫຼຸດ ອັນນີ້ດຶງແລ້ວບໍ່ຫຼຸດ. ມັນກໍບໍ່ໄດ້ຫຼຸດໃດເດ້ ເຫັນບໍ່? ແອັກຕິງເອົາເດ້ ໄປຮຽນຢູ່ແອັກຕິງເວີມາຕິ. ພຸ້ນລະ ເອົາລະ ພໍດີໄປສະໝັກມາຫັ້ນນະ ສະໝັກໄດ້ກໍແລ້ວກັນ ຢ່າສູ່ສໍ້ຫຼາຍ ຈຶ່ງຊິບໍ່ໄດ້ເງິນເດືອນຕ່ຳໆ. ສະໝັກກໍສະໝັກໄປ ເພາະວ່າເຈ້ກໍບໍ່ໄດ້ແຄຢູ່ລະ. ຈຸງຈິງຫັ້ນນະ ໄດ້ໄປສະໝັກເອງແມ່ນບໍ່? ແຕ່ວ່າເຈ້ນະ ມີຄົນເອົາໃບສະໝັກມາໃຫ້ແບບຂຽນຮອດຢູ່ຮ້ານເລີຍ. ປາຍ ເບິ່ງແມ ວ່າໃຜເປະກວ່າກັນ. ສະແດງວ່າເຂົາເຈົ້າຕ້ອງເຫັນສັກກະຍະພາບຂອງເຈ້ ຜົມຂອງເຈ້ ຄວາມງາມຂອງເຈ້. ມີຄົນເອົາໃບມາໃຫ້ສະໝັກປານນີ້ນະ ຄິດວ່າມົງຊິໄປລົງຢູ່ໃສ? ເຈ້ກໍສະໝັກວ່າ. ບໍ່ ຈັ່ງໃດຈຸງຈິງກໍຊິຊະນະ. ຈຸງຈິງບໍ່ຍອມ ຊິສະກັດແຊກແຊກ. ບໍ່ຍອມກໍບໍ່ຍອມ ບໍ່ຍອມກໍໄດ້ແຄ່ບໍ່ຍອມ ເພາະວ່າຄວາມເປັນຈິງນະ ເຈ້ຊະນະ. ອັນນີ້ຈຸງຈິງນະ ກຽມຜ້າເຊັດນ້ຳຕາໄວ້ໄດ້ເດີ ເພາະວ່າ ຄັນອີ່ຫຍັງທີ່ມັນບໍ່ໄດ້ແບບຄືທີ່ເຮົາຝັນໄວ້ນະ ນ້ຳຕາກໍຊິໄດ້ເຊັດຫົວເຂົ່າເດ້ລະ. ຕ້ອງພັກມົງກ່ອນ. ອັນນີ້ໃບຫຍັງນີ້? ອຸ້ຍ ໃບສະໝັກຂອງເຈ້ໂຕນີ້. ເຈ້ຢ່າສຸມາມາດໃຈຫຼາຍ. ເຈົ້າຢ່າຄິດວ່າເຈົ້າຊິໄດ້ ເພາະວ່າໃບສະໝັກຂອງເຈ້ຍັງບໍ່ໄດ້ສົ່ງ ແລະອີກຢ່າງ ເຂົາກຳລັງຊິປິດສະໝັກແລ້ວ. ຈຸງຈິງຊະນະແນ່ນອນ. ໄປຈຸງຈິງ ເອົາໃບສະໝັກໄປສົ່ງ. ໄປ ບໍ່ໄດ້ກ່ຽວຫຍັງກັບເຮົາ. ໄປ ບໍ່ໄດ້ກ່ຽວຫຍັງ. ເງິນເດືອນເດືອນນີ້ບໍ່ເອົາແມ່ນບໍ່? ໂອ້ຍ ເອົາລະ. ສະໜັບສະໜູນໂດຍເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ໂອ້ ຈື່ໄດ້ລະ ບົງກືນີ້ແຫຼະ ບົງກື ຈື່ແລ້ວ ຈື່ແລ້ວ ບົງກື ບົງກື. ໂອ້ຍ ຊິມາບົງກືບົງກີຫຍັງ ບໍ່ແມ່ນດອກ. ໂອ້ຍ ຂ້ອຍຊື່ບົງກີ. ຕົວະຄົນອື່ນຫັ້ນຕົວະໄດ້ ຕົວະຄົນຂ້ອຍນີ້ຍາກ. ນີ້ ເບິ່ງ ເບິ່ງ ໂຊເບິ່ງໄດ້ ຈື່ໄດ້ວ່າສັກລາຍບົງກືຢູ່ທ້ອງນີ້ແຫຼະ. ເບິ່ງ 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 ເບິ່ງດູ ໃສ່ລະ ເບິ່ງ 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 ເບິ່ງຢູ່ນີ້ ນີ້ນະ ເບິ່ງ ເບິ່ງ ເອົາມາເບິ່ງ ເອົາມາເບິ່ງ ເອົາມາເບິ່ງ. ເອົາ ເປັນຈັ່ງໃດ ເປັນຈັ່ງໃດ ເບິ່ງດູ ເປັນຈັ່ງໃດ ເປັນຈັ່ງໃດ. ໂອ້ຍ ບົງກືແທ້ໆເລີຍນະ ຈື່ໄດ້ ເອົາມາເບິ່ງກ່ອນ ບົງກື ບົງກື ບົງກື. ເຈົ້າເຮັດຫຍັງໃຫ້ເຈົ້ານະ? ເລື່ອງມັນກໍມີແບບນີ້ແຫຼະເອື້ອຍ. ເຂົ້າໃຈລະ ເອື້ອຍກໍວ່າຢູ່ ຈາກບົງກື ຊິມາເປັນບົງກີໄດ້ຈັ່ງໃດແມ່ນບໍ່ເນາະ? ເຖົ້າແລ້ວເຈົ້ານີ້ ເຖົ້າຫຼາຍເທື່ອແລ້ວເຈົ້ານີ້ ປານນັ້ນເວົ້າໃຫ້ແຕ່ຂ້ອຍໄດ້ນະ ວ່າເຖົ້າແລ້ວຫຼົງໜ້າຫຼົງຫຼັງ. ເທື່ອໜ້າເຈົ້າຊິຄິດຫຍັງ ຊິເຮັດອີ່ຫຍັງຫັ້ນນະ ເຈົ້າຕ້ອງເບິ່ງໃຫ້ມັນລະອຽດກ່ອນ ບໍ່ແມ່ນຊິມາເຮັດຈັ່ງຊີ້ ສຸດທ້າຍມາເສຍໜ້າເສຍຕາໝົດ ຂ້ອຍລະເມື່ອຍນຳເຈົ້າ. ມື້ໜ້າຢ່າເຮັດຈັກເທື່ອ. ແລ້ວເຮັດຈັ່ງໃດ ເລື່ອງມັນເກີດຈັ່ງຊີ້ມານີ້ ອາຍເຂົາບໍ່ລະບາດນີ້? ອາຍເດັກນ້ອຍບໍ່ລະບາດນີ້? ດີໄດ໋ທີ່ແບບບໍ່ໄດ້ເກີດອີ່ຫຍັງຫຼາຍຂຶ້ນຫຼາຍກວ່ານີ້. ໂດຍ ໂອ້ຍ ເອື້ອຍ ບໍ່ເປັນຫຍັງ ເຈົ້ານີ້ນະ ເລື່ອງນ້ອຍໆ ບໍ່ເປັນຫຍັງ ເລື່ອງແລ້ວ ໃຈເຢັນໆ ເອື້ອຍ. ນີ້ ງາມຍັງໃຈດີນຳອີກນ້ອງນີ້. ໂດຍ ຕ້ອງຂໍໂທດນຳນ້ອງຫຼາຍໆເດີ ທີ່ມັນເກີດເລື່ອງທີ່ບໍ່ດີບໍ່ງາມ. ໂດຍ ບໍ່ເປັນຫຍັງ ເອື້ອຍຄຳແກ້ວ ໃຈເຢັນໆ ເລື່ອງນ້ອຍໆ ເຂົ້າໃຈຜິດກັນ ໜ້າຈະຄ້າຍກັນ ອ້າຍເພິ່ນອາດຈະສັບສົນ. ແຕ່ອັນນ້ອງອັນນັ້ນ ນ້ອງຊິໄດ້ກັບແລ້ວເອື້ອຍຄຳແກ້ວ. ໂດຍ ກໍເລີຍວ່າຊິອັນເອົາເງິນນັ້ນ ຜູ້ທີ່ມາສະໝັກນຳເອື້ອຍໄປເຂົ້າບໍລິສັດ. ໂອ້ ຊິເອົາເງິນແມ່ນບໍ່? ໂດຍ ເອົາເງິນໄປ ນັດໄວ້ເດ້. ໂດຍ. ໂອ້ ຊິເອົາເງິນໄປເລີຍເນາະ. ແມ່ນເຈົ້າ. ໂອ້ ໄດ້ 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 ເພາະວ່າໄດ້ກຽມໄວ້ໃຫ້ນ້ອງຮຽບຮ້ອຍແລ້ວ. ດາດ້າເອີຍ ດາດ້າ ເອົາໃບສະໝັກກັບເງິນທີ່ປະໄວ້ໜ້າໂຕະນຳໃຫ້ອາໄດ້ໄວ. ຖ້າເບິ່ງໜຶ່ງ ເອົາໄປເລີຍ. ດາດ້າ. ຄ່ະ ຄຳແກ້ວ. ຟັງບໍ່ນີ້ນະ ຍັງວ່າເອົາເງິນຢູ່ໜ້າໂຕະກັບໃບສະໝັກມາ. ເງິນ ໃບສະໝັກ ໃບສະໝັກນຳຫວາ? ເອົາໄປໝົດເນາະ ໃບສະໝັກກັບເງິນເນາະ. ໂອ້ຍ ເອົາແຕ່ເງິນກໍໄດ້ ເອື້ອຍຄຳແກ້ວ. ເອົາແຕ່ເງິນ ໃບສະໝັກບໍ່ເອົາ. ໂດຍ. ໂອ້ ເອົາແຕ່ເງິນ ເອົາແຕ່ເງິນ ເອົາແຕ່ເງິນມາ ໃບສະໝັກບໍ່ເອົາ. ໂດຍ. ເພາະມື້ນັ້ນມາລຽບລຽງຢູ່ນີ້ກໍໄດ້. ໃບສະໝັກບໍ່ເອົາແທ້ຫວາ? ບໍ່ ໃບສະໝັກເຮົາມາລຽບລຽງຢູ່ນີ້ໄດ້ເອື້ອຍ. ໂອ້ ເພາະເງິນເຮົາຕ້ອງໄປເຂົ້າບໍລິສັດກ່ອນ ເພາະວ່ານີ້ຮອດໂມງແລ້ວ ຢ້ານບໍລິສັດປິດ ເງິນເຂົ້າຊິບໍ່ທັນ. ເອົາ ອັນນີ້ມັນເງິນທັງໝົດເດີທີ່ບັນດານ້ອງໆ ທີ່ວ່າເຂົາເຈົ້າເຂົ້າມາສະໝັກ ໂດຍ ແລ້ວກໍມີຄ່າທຳນຽມຕ່າງໆ ອັນນີ້ເອື້ອຍໄດ້ເກັບໄວ້ຢູ່ໃນນີ້ໝົດຮຽບຮ້ອຍແລ້ວເນາະ. ອ່ະ ຮັກສາໄວ້ດີໆ. ໂອເຄ ໂດຍ ດຽວນ້ອງຊິໄປເຂົ້າບໍລິສັດໄວໆ ເພາະຢ້ານເຂົ້າບໍ່ທັນ ເພາະມື້ນີ້ເປັນວັນນັ້ນນະເດ ວັນສຸດທ້າຍແລ້ວ. ໂອ້ ຟ້າວຮີບໄປ ຮີບໄປຊັ້ນນະ. ໂດຍ ຮີບໄປເນາະ. ເອົາ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ເຈົ້າ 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 ເຈົ້າ. ເຈົ້າມານີ້ເລີຍເຈົ້ານີ້ ເຖົ້າ ເຈົ້າມານີ້ມານັ່ງເຄຍກັບຂ້ອຍເລີຍ. ເຈົ້າເຂົ້າມາໃນເຮືອນດຽວນີ້. ດາດ້າ ອອກໄປກ່ອນ ດຽວນີ້ອາມີເລື່ອງຊິມາເຄຍກັບອາວເຈົ້າ. ໂອ້ຍ ຜູ້ເຖົ້າ ສ້າງເລື່ອງສ້າງລາວເຈົ້ານີ້ ເຈົ້າມານີ້ເລີຍ ເຈົ້ານີ້ ເຈົ້າມານີ້ເລີຍ. ເພິ່ນວ່າເຈົ້າຊິເຮັດຈັ່ງຊີ້ຈັກເທື່ອເດີເຈົ້າເດີ. ຮະ ອາຍບ້ານອາຍເມືອງເຂົາ. ເຈົ້ານີ້ເຈົ້າເບິ່ງຄົນນີ້ ເຈົ້າໃຫ້ເບິ່ງໃຫ້ດີໆ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ ໄວເທີນິງ ເຟຣຊ ຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລື່ອງຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ມີເງິນລ້ຽງຜູ້ຊາຍລະແລງແລ້ວ ໂອ້ໂຫ ມີແຕ່ຕວດແຕ່ຈວດແລ້ວ ໄປກ່ອນເດີ. ຢຸດກ່ອນເດີ. ຂໍໂທດ ສະບາຍດີເອື້ອຍມົງກີ ເອື້ອຍຊິໄປໃສເນາະ? ຜູ້ໃດນີ້? ຂໍໂທດເດີ ນ້ອງຊື່ຕີນານະ ພໍດີຈະມາສົ່ງໃບສະໝັກການປະກວດນາງສາວຜົມງາມນະ ບໍ່ຮູ້ຍັງທັນຢູ່ບໍ່? ປົກກະຕິມັນກໍບໍ່ທັນແລ້ວແຫຼະ ແຕ່ບໍ່ເປັນຫຍັງ ດຽວເອື້ອຍຮັບໄວ້. ອຸ້ຍ ພໍດີເລີຍ ເງິນຄ່າສະໝັກ ແລ້ວກໍໃບສະໝັກ. ເປັນໃດກໍຝາກເນື້ອຝາກຕົວໜ່ອຍເດີ. ໂອເຄ ນ້ອງໂຄດດີໃຈເລີຍທີ່ໄດ້ປະກວດໃນການແຂ່ງຂັນຄັ້ງນີ້ນະ. ພິເສດເດ້ນີ້ ຄົນສຸດທ້າຍເລີຍ ປົກກະຕິບໍ່ໄດ້ແລ້ວ ເອື້ອຍຮັບໄວ້ຊື່ໆ. ຂອບໃຈຫຼາຍ. ເຈົ້ານີ້ເນາະ ເລື່ອງບໍ່ເປັນເລື່ອງ. ແມ່ ເປັນຄົນຜິດ. ເອື້ອຍມົງກີເດ ມົງກີກັບແລ້ວຫວາ? ເຄຍວ່າເຄຍຊິໄປສະບາຍດີແລ້ວຊັ້ນເນາະ. ເອົ້າ ຟ້າວໄປແມ້ເດ ຢູ່ທາງໜ້າ ຢູ່ກັບຜູ້ສະໝັກນີ້ ນັ້ນຊິໄປເລີຍໄດ້ຫັ້ນນະ. ໂອ້ ໄປກ່ອນເດີ ໄປກ່ອນ. ຟ້າວໄປໃສວະ? ໂອ້ຍ ຂົນຂານະເທນີ້. ເອົ້າ ຟ້າວໄປໃສວະ? ກໍບໍ່ໄດ້ຫຼາຍນະ ແຕ່ດີໃຈຊິໄດ້ປະກວດແລ້ວ. ຢືນທາງໜ້າຮ້ານເຮົາຫັ້ນ. ອັນນັ້ນບໍ່ແມ່ນເອື້ອຍມົງກີ? ຮະ? ບົ້ງກີ ແມ່ນແລ້ວລູກ ມາເອົາເງິນນຳແມ່ເມື່ອກີ້ນີ້ນະ. ເປັນໄປບໍ່ໄດ້ຕິເບາະ ເພາະວ່າເອື້ອຍມົງກີລາວຢູ່ຝຣັ່ງເສດພຸ້ນນະ ອາທິດໜ້າພຸ້ນນະລາວຈັ່ງຊິມາ. ແມ່ວ່າເອື້ອຍມົງກີມາ ເຮົາຍັງງົງຢູ່ວ່າມາໄດ້ໄວແທ້. ຫຶ? ຢູ່ຝຣັ່ງ? ເອົ້າ ບໍ່ໄດ໋ ລາວມາແລ້ວໄດ໋ ແມ່ວ່ານີ້ ລາວມາເອົາເງິນນຳແມ່ເມື່ອກີ້ນີ້ນະ ລູກ. ອ້າວຫວາ ບໍ່ແມ່ນລາວມາກ່ອນຫວາ? ເຄຍວ່າສົງໄສໜ້າຈະເປັນທີມງານເຂົາເຈົ້າຕິເບາະ. ອາດຈະແມ່ນ. ນັ້ນ ພໍ່ວ່າລະ ບັກບົ້ງກືແທ້ໆ ຕອນສະໄໝຍັງໜຸ່ມຫັ້ນນະ ມັນນະຊື່ກະເລັນ ໄປສັກລາຍໃສ່ທ້ອງບົ້ງກືນີ້ນະ ເຂົາເອີ້ນບັກບົ້ງກື ໂຕມັນດຳຄືລື. ແມ່ນແທ້ໆ ພໍ່ໝັ້ນໃຈທີ່ສຸດແລ້ວນີ້ນະ. ມີຫຍັງອີກລະບາດນີ້? ໂອ້ຍ ສາວມຸກີ ສາວຄົນນີ້ເຊັກຊີໜ້າຮັກຫັ້ນນະ ລາວໄປໃສລະ ມາສົ່ງໃບສະໝັກ. ກັບມາເດ້. ກັບໄດ້ຈັ່ງໃດ? ນັດຂ້ອຍມານີ້. ໂອ້ຍ ເສຍໃຈເດ້ຫວາ ຫຼາຍໆ ເສຍໃຈເດ້ ໂອ້ຍ ສົ່ງໃບສະໝັກບໍ່ທັນ. ບໍ່ຕ້ອງດີໃຈໄປ ເຈ້ບໍ່ກັງວົນດອກ ຈັ່ງໃດເຈ້ກໍຕ້ອງໄດ້ສະໝັກ ເພາະເຈ້ນະຈ່າຍກ້ອງໂຕະໄປລະ. ເຈ້ໝາຍເຖິງວ່າ ເຈ້ຫັ້ນນະຈ່າຍເງິນຄ່າຈ້າງເທຣນເນີ ມາຈ້າງຄ່າແບບວ່າ ສອນຍ່າງ ສອນໂພສ ແລ້ວກໍສອນການຕອບຄຳຖາມແລ້ວ. ໂອ້ຍ ຕາຍແລ້ວເຈ້ເໝີຍ ອູ້ ບໍ່ຕ້ອງໝັ້ນໃຈມາໜາດນັ້ນນະດອກ ເບິ່ງແຕ່ງໂຕດູຕາເຍອະໆ ຊະເຫຼືອເກີນ. ນີ້ ຊິມາຫົວຫຍັງ? ອັນນີ້ບໍ່ແມ່ນເສືອດາວເດີ ອັນນີ້ນະ. ອີ່ຫຍັງ? ດຽວໆ ບໍ່ໄດ້ເປັນຊຸດການປະກວດ ອັນນີ້ຊຸດນຸ່ງທຳມະດາຊື່ໆ ຕົວເອງໂຕຕັນບໍ່ຕັນນະ. ໂອ້ຍ ຕາບໍ່ຕັນ ເບິ່ງແມ່ຄ້າກໍບອກວ່າຊັ້ນ ຄໍກໍບໍ່ມີພຸ້ນນະ ກາມ ແລ້ວວ່າຊັ້ນ ເສີກາບັກແມບໆ ແຂ້ວບັກສວກ ໆ ຫັ້ນແຫຼະ ຕາຍ ຕາຍຫັ້ນແຫຼະເນາະ ແຂ້ວສວກໄດ້ຍິງເບິ່ງ. ເອົາແມ່ ບອກໃຫ້ ເວົ້າ ເຈ້ບໍ່ມີທາງໄດ້ມົງດອກ ເພາະວ່າເຈ້ຈ້າງເທຣນເນີມາແຕ່ຕ່າງປະເທດ ມາແຕ່ໃສກະຢ່າ ສອນຍ່າງສອນໂພສຈັ່ງຊັ້ນກໍບໍ່ມີທາງໄດ້ ເພາະວ່າຄົນທີ່ໄດ້ຄືດາດ້າຈ້າ. ກະບໍ່ຕິ ຄັນວ່າໄດ້ນະ. ເປັນຫຍັງ? ເຫັນເບິດທຸກສິ່ງທຸກຢ່າງລະເດ້. ເຫັນຫຍັງ? ເລົ່າ. ດາດ້າ ມີການຊື້ຈ້າງກັນ. ແທ້? ຕາຍ ບໍ່ມີປັນຍາຈະໄດ້ຊື້ຈ້າງ. ມີຫຼັກຖານນະ. ຄືວ່າ ເອົາແມ່. ເບິດເທົ່າໃດຫັ້ນ? 100,000. 1 ລ້ານ. ຮະ? 1 ລ້ານ. 1 ລ້ານ. ກໍດາຢາກໄດ້ເດ້ຊັ້ນນະ ມັນເປັນເວທີທຳອິດເລີຍ ກໍເພາະວ່າດາດ້າກໍຜົມງາມຜົມຫອມຢູ່ ຈັ່ງໃດກໍໄດ້ເວີຍ 1 ລ້ານເບົາໆ. 1 ລ້ານຫັ້ນຫວາ? ເບາະໆ ຈຸງຈິງນະ ຈ່າຍໄປ 2 ລ້ານ. 2 ລ້ານ. ແລ້ວກໍກູອີກ 2 ລ້ານ. ເພຍ. ດຽວໆໆ ທຸກຄົນຢຸດກ່ອນ ຢຸດກ່ອນ ຢຸດກ່ອນບາດໜຶ່ງ. ເອື້ອຍມິນິລາວສົ່ງຂ່າວຫຍັງມາໃຫ້ເບິ່ງບຸນີ້? ຂ່າວອີ່ຫຍັງ? ຂ່າວເລື່ອງເຈ້ບຸ້ງກີວ່າຊັ້ນ. ລາວບວມນ້ຳຕາຍຫວາ? ເລື່ອງອີ່ຫຍັງ? ລາວເປັນຫຍັງ? ເລື່ອງມັນບອກວ່າ ເຕືອນໄພຈາກກອງປະກວດນາງຜົມຫອມ ວ່າຊ່ວງນີ້ມີບຸກຄົນອັນຕະລາຍແອບອ້າງວ່າເປັນຜູ້ຈັດການປະກວດ ແລະ ໄດ້ຫຼອກລວງເອົາເງິນຈາກຜູ້ສະໝັກ. ສະນັ້ນ ຖ້າບຸກຄົນນີ້ໃຫ້ລະວັງເດີວ່າ ແລ້ວກະໃຫ້ແຈ້ງຄວາມຕໍ່ເຈົ້າໜ້າທີ່ວ່າຊັ້ນ. ແຈ້ງຄວາມ. ແຊນດີ້ ຫຼານ ອັນຜູ້ທີ່ວ່າບຸກຄົນອັນຕະລາຍໃນອັນນີ້ນີ້ແມ່ນຊື່ຫຍັງນີ້? ຊື່ບຸ້ງກື ແຕ່ແອບອ້າງວ່າເປັນບຸ້ງກີວ່າຊັ້ນ. ນັ້ນ ແມ່ນແທ້ໆ ແທ້. ໂອ້ຍ ໄປເທົ່າໃດ? ໄປແລ້ວ. ບ້າ ບໍ່ແມ່ນຄວາມຈິງ. ໄປເທົ່າໃດ? 1 ລ້ານ. 2 ລ້ານ. Oh my god. ສູຍັງບໍ່ບອກ 2 ລ້ານ ເຈ້ຖືກໄປ 5 ລ້ານ. 5 ລ້ານ. ເຈ້ ເບິດໂຕເລີຍ. ແມ່ນເອົາເງິນຂອງຄົນອື່ນເນາະ ບັກຫຼາຍນີ້ນະ ເອົາໃຫ້ມັນໄປແລ້ວເກືອບ 20 ລ້ານ. 20 ລ້ານ. ໜັກກວ່າໝູ່ບາດນີ້. ເຮົາເສຍຈັ່ງໃດດີແລ້ວບາດນີ້ນະ? ເອົາ ສະຫຼຸບວ່າທຸກຄົນນີ້ຖືກບັກບົ້ງກືນີ້ຕົ້ມແມ່ນບໍ່ນີ້? ແລ້ວບົ້ງກືແມ່ນໃຜນີ້ນະ? ບົ້ງກືຕ້ອງເປັນ 18 ມົງກຸດແນ່ນອນ. ໂອ້ຍ 18 ມົງກຸດ. 18 ມົງກຸດ. ດຽວໆ ທຸກຄົນ ແສນດີວ່າເຮົາໄປແຈ້ງຄວາມກັນເຖາະ. ໄປແຈ້ງຄວາມ ແຈ້ງຄວາມ. ໄປແລ້ວ ໄປແຈ້ງຄວາມ ໄປແຈ້ງຄວາມ. ໂອ້ຍ ເຝົ້າຮ້ານຄົນດຽວຕາມເຄີຍ. ລຸງນັ່ງຫົວ ໃສ່ກໍບໍ່ມີຄັນແຄ. ອໍ ຜູ້ສາວ ເອ ອ້າຍຄືວ່າຄຸ້ນໆໜ້ານ້ອງນີ້. ບໍ່ຄຸ້ນເດີ. ບໍ່ຄຸ້ນຫວາ? ນ້ອງຊື່ຫຍັງນີ້? ສາວ. ໂອ້ຍ ບັກຂະຫຼາມ. ໂອ້ຍ ແມ່ນບັກຂະຫຼາມດອກ. ນ້ອງຢູ່ແຖວນີ້ບໍ່? ເອ ເປັນຫຍັງສາຍຕາອ້າຍ ເປັນຫຍັງມັນພັດອ້າຍໄດ້ຈັ່ງໃດ? ຄັນຢູ່ແຖວນີ້ອ້າຍຕ້ອງຮູ້ເບິດເດ້ ສາວໆແຖວນີ້. ນ້ອງຕິນາ ນ້ອງບໍ່ໄດ້ໄປແຈ້ງຄວາມຫຍັງກັບເຂົາບໍ່? ໂຕໄປທີ່ວ່າເຂົາມາຕົ້ມຄ່າສະໝັກຫັ້ນນະນ້ອງ. ອຸ້ຍ ອ້າຍຄືຮູ້ຊື່ຂອງນ້ອງວ່າຊື່ຕິນາ? ເອົ້າ ກໍນ້ອງບອກອ້າຍຫວ່າງກີ້ນີ້ເດ້ ວ່ານ້ອງຊື່ຕິນາ. ນ້ອງບໍ່ໄດ້ໄປແຈ້ງຄວາມດອກ ເພາະວ່ານ້ອງບໍ່ໄດ້ຊື້ຈ້າງຄືຄົນອື່ນ. ອີກຢ່າງ ນ້ອງກໍບໍ່ມີຫຍັງເສຍຫາຍຫຼາຍ ນອກຈາກວ່າເສຍຄ່າສະໝັກເລັກໆນ້ອຍໆ ບໍ່ເປັນຫຍັງດອກ. ຢາກເສຍບໍ່ລະ? ອ້າຍຊິຈັດໃຫ້. ປາກຫວານ ເວົ້າຈັ່ງຊີ້ບໍ່ຢ້ານເມຍຂອງອ້າຍຮ້າຍຫວາ? ໂອ້ຍ ເມຍອ້າຍບໍ່ຢູ່ຕອນນີ້ນະ. ດຽວ ມັນບໍ່ເໝາະສົມຕິເບາະ ຢູ່ໜ້າຮ້ານຢູ່. ໂອ້ ອ້າຍພາດໄດ້ຈັ່ງໃດ? ງາມຂະໜາດເລີຍນ້ອງນີ້ ຫຸ່ນກໍໃຫ້ ສະເປັກອ້າຍເລີຍເດ້ນີ້. ສະຫຼວຍງາມຂະໜາດ ນ້ອງໃຊ້ ໃຊ້ເຄລຍ ເຄລຍບໍ່? ອຸ້ຍ ອັນນີ້ຈັ່ງຊີ້ກໍໄດ້. ຫອມຂະໜາດເລີຍຜົມ. ໂອ້ຍ ຜົມນ້ອງຫອມຂະໜາດເລີຍ. ອ້າວ ຜົມໃຜນີ້ນະ? ອ້າວ ໂອ້ ບັກເຕືອຍຕົວະນີ້ນະ. ເຮີ້ຍ ບໍ່ແມ່ນ ອັນນີ້ຊື່ຕິນາ ນີ້ຕິນາ. ໂອ້ຍ ເຊົາ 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 ມຶງຊິໄປຟັກໃສ່ບັ້ງ ກູກໍຈື່ໄດ້ໜັງໜ້າມຶງນີ້ນະ ເຕືອຍເອີຍ. ບໍ່ແມ່ນ ຊື່ນ້ອງຕິນາ. ໂອ້ ຕາຍ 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 ເບິ່ງດູນີ້ນະ. ໂອ້ຍ ເຊົາ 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 ໂອ້ຍ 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 ຕາຍລະ ຂາຕົວ ມຶງອອກມາ ກູເຕະກົ້ນດຽວນີ້. ໂອ້ຍ ໂອ້ຍ ຫາມເອີຍ ນີ້ຄືເປັນຈັ່ງຊີ້? ມຶງຢາກໄດ້ເງິນລາງວັນນຳເຂົາປານນັ້ນພຸ້ນຫວາ? ເອົ້າ ກໍເຮົາຢາກໄດ້ຄອມເນາະ ເຮົາກໍເຮັດຈັ່ງໃດເຮັດແຫຼະ ຄະແນນມັນໄດ້ເງິນມາເວີຍ. ໂອ້ຍ ຢາກໄດ້ເງິນກໍບໍ່ໄປຢືມເອົານີ້. ຊິເຮົາເຮັດຈັ່ງໃດ? ເຮົາບໍ່ຢາກຢືມໃຜ ເຮົາຢາກຫາເງິນດ້ວຍຕົວເອງ. ໂອ້ຍ ເຮັດໃຫ້ເດ້ ເຮັດໃຫ້ກູຈົນຫຼົງໝົດ ເສຍອາລົມ ກູຄ້າງໝົດ. ໂອ້ ບັກ ໂອ້ຍ ເຊົາ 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 ກູຊິຈົນເຄີ້ມນຳເມື່ອກີ້ນີ້. ໂອ້ຍ ບັກຫູຂີ້. ໂອ້ຍ ອ້າຍຫູດາກ. ອຸ້ຍ ເອົ້າ ພໍ່ມັນອອກຄຸກມາແລ້ວວະນີ້? ໂອ້ຍ ຄົນລະຄົນເອື້ອຍ ອັນນີ້ບົ້ງກີ່ຕົວແທ້. ທາງໝູ່ບ້ານຂອງເອື້ອຍຍັງຫ້າຄົນທີ່ວ່າບໍ່ຖອນໂຕກັນເລີຍໄດ໋. ມຶງໃສ່ຊຸດຫຍັງມຶງນີ້? ງາມແມ່ນບໍ່? ງາມບໍ່? ບັງເອີນນ້ອງມາຊື້ຂອງຢູ່ຮ້ານນີ້ ເຫັນປ້າຍເຄຍເພິ່ນຮັບສະໝັກ ກໍເລີຍມາສະໝັກເບິ່ງ. ບໍ່ຮູ້ວ່າຄົນສະໝັກຫຼາຍບໍ່ນໍ? ນີ້ນາພໍຊິມີສິດນຳເຂົາບໍ່? ດາດ້າກໍມາສະໝັກນຳເຂົາຫວານີ້ຫຼານ? Of course ແນ່ນອນ ດາດ້າຈະທີໜຶ່ງໃຫ້ໄດ້. ແຕ່ງໜ້າໃຫ້ນ້ອງຕີນາຫັ້ນ ເປັນຈັ່ງໃດລະ? ຢາກຮູ້ແລ້ວແມ່ນບໍ່? ຖ້າຢາກຮູ້ແລ້ວ ກຽມພົບກັບນ້ອງຕີນາເລີຍ. ແທນແທນ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ.